ໄດ້ເສື້ອອອກແລ້ວເຄິ່ງໜຶ່ງວັນເສົານີ້ ບໍ່ຈັກປັ່ນເຄື່ອງ ບໍ່ຈັກ ຊ່ອຍກັນຕິລູກ. ຈະເອົາມີດອອກໄປ ເອົານະ ຫອບກ່ອນ ຫອບກ່ອນ ຈຶ່ງຕັດ ຫອບໃສ່ ກ່ອນ ຕັດກ່ອນ. ເອົາອອກແລ້ວຄຸຍໜຶ່ງ ແລ້ວກໍໄປເອົານ້ຳມັນມາອີກ ໃສ່ຊ່ອງລົດນີ້ ແລ້ວກໍຕັດ. ຖືວ່າສະບາຍດີເນາະ ຕອນນີ້ ບ່າວບົວຄຳເລີກການກໍມາສູ່ຕັດນ້ຳມັນຄືເກົ່າພີ່ນ້ອງ. ຂ້ອຍບອກໃຫ້ ຕັດຜູ້ດຽວ ອັນນີ້ຄົນລອຍໄດ້ຕັດ ຖືວ່າເພິ່ນໄດ້ຕັດສອງມື້ ຖືວ່າເພິ່ນອອກແຮງງານໄດ້ ເພິ່ນຕັດໄປແລ້ວລະລຸດໜຶ່ງ ດີໃຈຫຼາຍເນາະ ເພິ່ນກໍໄດ້ສູ້ຊົນບຸກບືນ ແຕ່ມື້ນີ້ຫຍັງກະຢ່າເດີພີ່ນ້ອງເດີ ບໍ່ໃຫ້ປາກໃຫ້ຕີ ເພາະວ່າເລີກການມາເຮົາໄດ້ຕັດນ້ຳມັນ ຢ້ານບາງຄົນວ່າ ໂອ້ຍ ສະບັກຂະຫຍັນແທ້ໆ ບໍ່ແມ່ນນະພີ່ນ້ອງ ເພາະວ່າເຮົາຢາກໃຫ້ມັນທັນລະດູການ ແລ້ວກະຢາກໃຫ້ທັນກັບການປູກພີ່ນ້ອງເນາະ ເພາະວ່າເຮົາປູກທົ່ວປີນີ້ມັນກະເປັນທັນກັບຟ້າກັບຝົນ ຫຼືວ່າທັນກັບການຜະລິດ. ສະນັ້ນບ່າວບົວຄຳກໍໄດ້ສູ້ຊົນບຸກບືນເນາະ ແລະກະຂໍຝາກ FC ເດີພີ່ນ້ອງເດີ ທຸກໆທ່ານ ແລະກະທຸກໆຄົນ ຜູ້ໃດນ້ຳມັນບໍ່ພໍພີ່ນ້ອງ FC ເຂົ້າມາ ຫຼືວ່າກົດໄລກົດແຊໃຫ້ໂລດ ບ່າວບົວຄຳນ້ຳມັນຍັງຫຼາຍ ຍັງສ່ວນໜຶ່ງບໍ່ ຄາດວ່ານ້ຳມັນຄືຊິເຫຼືອຢູ່ປີນີ້ພີ່ນ້ອງ. ໂອ້ຍ ເດີພີ່ນ້ອງເດີ ແລ້ວກໍກົດໄລກົດແຊໃຫ້ ແລ້ວກໍຂໍຝາກເຖິງພີ່ນ້ອງເຮົາທຸກໆທ່ານ ບໍ່ວ່າຊິຢູ່ທາງ ໄປມັດເອົາເປັນຈຸກເປັນຈຸກເປັນຈຸກມາກ່ອນມື້ແລງ ເນາະ ເພາະວ່າເຮົາກະ ກິນເຂົ້າແລ້ວ ຕັດກ່ອນ ເພື່ອຊີວິດການເປັນຢູ່ເນາະ ເພື່ອຢູ່ລອດ ກະຖືວ່າເຮົາກໍຕ້ອງໄດ້ສູ້ຊົນບຸກບືນ ພີ່ນ້ອງເນາະ. ເອົາ ກໍຂໍຝາກໃຫ້ພີ່ນ້ອງເຮົາເດີ FC ຜູ້ໃດຢາກມາຊ່ວຍພີ່ນ້ອງ ມາໄດ້ຕາມສະບາຍ. ມື້ອື່ນ ມື້ວັນເສົາ ເຈີກັນທີ່ໄຮ່ ຈະໄລ່ໃຫ້ວັນລະ 100,000 ກີບ ກິນນຳຂ້ອຍ ກາເຟນ້ຳດື່ມ M100 ກິນນຳຂ້ອຍ. ເອົາເງິນກິນໃຜກິນມັນບໍ່ ເຂົ້າກິນນຳຂ້ອຍວັນລະແສນ. ໂອ້ໂຫ ເດີພີ່ນ້ອງເດີ ໂອ້ໂຫ ວັນລະແສນ ຢາກມີກາເຟ ມີ M100 ມີສະປອນເຊີເປັບຊີນ້ຳຫວານ ຄັນວ່າ 150,000 ຫັ້ນ ເຂົ້າກໍບໍ່ໄດ້ກິນນຳ ໄດ້ກິນແຕ່ນ້ຳເນາະ. ບາງຄົນກໍ ໂອ້ ເລີກການມາແລ້ວມາແລ່ນຕັດນ້ຳມັນ ແລ້ວບາງຄົນກໍຊິວ່າ ໂອ້ ສະບາຍດຸແທ້ໆ ບໍ່ແມ່ນ ຕັດສັ້ນໆໄດ້ ຢາກແລ້ວ ຢາກແລ້ວ ມັນທັນກັບລະດູເນາະ. ຜູ້ໃດ ໄປບໍ່ໄດ້ ພໍວອນເນາະ ຊິບໍ່ມາບໍ່ໄດ້ ຈັກແລ້ວ ບອກເພິ່ນແລ້ວເດ້ ໃຫ້ມັນທັນ ຢ້ານຝົນຕົກນະ ນີ້ມັນເຫງົາ ມັນແບບວ່າ 24 25 26 ນີ້ ມັນເຕືອນອາກາດ ເຕັງໄວ້ຢູ່ກັນນະ ເຕັງໄວ້. ແຕ່ຂໍຂອບໃຈທາງພີ່ນ້ອງເຮົາຜູ້ຕິດຕາມຊ່ອງຢູທູບປ້າບົວຄຳ ບໍ່ວ່າຊິເປັນທາງພາຍໃນຕ່າງປະເທດ. ມື້ນີ້ພີ່ນ້ອງ ສາຍພັນນ້ຳມັນ ຫຼືວ່າຫຍັງ ສາວນ້ອຍໄຊນີເນາະ ສາວນ້ອຍໄຊນີ ສາວນ້ອຍໄຊນີ ແຕ່ເຮັດມາຕັ້ງແຕ່ປີ 2010 ນີ້ບໍ່ມີຈັກເທື່ອພີ່ນ້ອງ. ນີ້ຄືເກົ່າອີກ ນີ້ກໍມີອີກແລ້ວນີ້ ອັນນັ້ນ ສາວນ້ອຍໄຊນີ 60 ປາຍລ້ານແລ້ວເດ້ ສາວນ້ອຍໄຊນີ ເຫຼືອບໍ່ວິດນີ້ ບໍ່ແມ່ນຊິຄົນຕາເງາະຄືຂອງໝູ່. ຄັນວ່າຊິຈະໄດ້ວ່າຊິໄດ້ ພີ່ນ້ອງເອີຍ ຜູ້ໃດມີແນວພັນນ້ຳມັນຫັ້ນນະ ວ່າໃຊ້ໜີ້ໝົດປີດຽວນະ ບອກເດີພີ່ນ້ອງເດີ ຊິໄປເອົານຳ. ອັນນີ້ພຽງແຕ່ໃຊ້ໜີ້ຊື່ໆ ແຕ່ວ່າ ເອົາມາຄົມ ຄ່ອຍຄົມ. ເອົາເອີຍ ມາຄົມລົງແມ່ ບອກວ່າເອົາບລັອກມາເຕັງໃສ່ລົງກວດ ມັນງ່າຍ ເອົາບລັອກໄປກາຍເຕັງລຳມັນ. ນີ້ກໍຊິບໍ່ໄດ້ບໍ່ ທຳເຮັດມືດມື້ນີ້. ຍັງ ເອົາມາ ພໍແລ້ວນະ ເອົາມາ ສະ ເຈົ້າແລ້ວບໍ່ອອກເນາະ ເບິດມື້ ໂອ້ຍ ເຊົ້າດຽວ ລະມັນຕັດໄວ້ ອົບໄວ້ກໍແຮງດີ. ອົບປະໄວ້ ຊື້ແຕ່ປຸຍໜຶ່ງ. ລູກຊາຍຂ້ອຍຊະວ່າຫຼິ້ນຕັ້ງແຕ່ເກມເດ້. ນີ້ບໍ່ ຕັດລະມັນຊ່ອຍພໍ່ລູກ ບໍ່. ມີແຕ່ວ່າຢາກກິນແຕ່ສົ້ມ ເນາະ. ຊ່ວງຍາວມັນໄດ້ 20 ເຊັນ. ຫົວກໍຍັງບໍ່ທັນໄດ້ເຮັດຊ້ຳ ໂອ້ຍ. ບໍ່ວອນ ກໍຍັງຄາຍ ມັນກໍໄປເຜົາ ບໍ່ວອນໄປໄຖໃຫ້ ຈະໄດ້ຝົນຕົກແລ້ວ. ບໍ່ ແຕ່ຕົວລາວໄຖຫັ້ນ ຂ້ອຍຢ້ານມື້ອື່ນ ຂ້ອຍຢ້ານບໍ່ໝົດບໍ່ແລ້ວ ເຂົາຈະໄຖ ກໍຫຼາຍເຕີບໄດ໋ລະ ໄຖຈົນຮອດທາງ. ໂອ້ ສຽງຂາວຊິເລີຍ. ເອີ. ຍັງແຕ່ສວນມັນເພີ່ມ ກັບມັນເພີ່ມກັບຈ່າຍທຽນ. ຮະ ຈ່າຍທຽນທັນໄດ້ເຫັນ. ຍັງ. ເຮັດທາງໃດຊະ? ເບິ່ງນາງແຕງ ທາງນາງແຕງ. ເອີ ທ່ຽງຂຶ້ນມາຮອດກົກມ່ວງທັນໄດ້ເຮັດ. ຍັງ. ໂທໃສ່ເພິ່ນ ແມ່ມາຖ່າຍໃຫ້ ພໍໄດ້ເຂົ້າງານ. ຄົນລອຍຕັດພີ່ນ້ອງ ນີ້ລາວຕັດຈົນແລ້ວ ສອງລົດກັບລູກລາວ. ຂ້ອຍກໍມາແຕ່ການ ແລ້ວກໍເລີຍຕັດໜ້ອຍໜຶ່ງ ຄັນບໍ່ເຮັດກໍຢາກໄດ້ເງິນເດ້ພີ່ນ້ອງ ໄດ້ພໍໄດ້ໃຊ້ໜີ້ໃຊ້ສິນ ພໍໄດ້ກິນຈາກປາກທ້ອງ ອາຊີບ ຂອງແພງ ເຄື່ອງຫຼາຍ ນ້ຳມັນ ນ້ຳມັນຫັ້ນ ນ້ຳມັນລົງ ແຕ່ເງິນຂຶ້ນ ນີ້ໃສ່ 80 ບໍ່ເຕັມ ບໍ່ເຕັມຖັງນະ. ເຮົາຕັດນີ້ຈັກລົດເດີ ເຮົາຕັດນີ້? ເຈົ້າມາຈັກລົດ? ສາມລົດ. ຫອບແມ່ເດີຍ. ໄປຫາ ຫາລົດ. ພຸ້ນ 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 ເອົາເລາະ ພຸ້ນມາຫອບຂີ້ເຫຍື້ອກ່ອນ ຈັ່ງນະແມ່ລົງ. ປ່ອຍບໍ່ແບະຫະ? ຍັງ. ໄປ ໄປຫອບ ເອົາອັນນັ້ນມາຫອບ. ຄືວ່າເຫັນແບະອອກ. ເຫັນແບະອອກຢູ່ໃສຫວາ ແບະຈະບໍ່ໄດ້ອອກ. ນີ້ ນີ້ພີ່ນ້ອງ ນີ້ ເພິ່ນກໍສູ້ຊີວິດ ຖືວ່າເພິ່ນກໍແຂງແຮງຂຶ້ນ. ຖືວ່າໄດ້ຕັດນ້ຳມັນມື້ວານນີ້ໄດ້ລົດໜຶ່ງ ມື້ນີ້ອີກໄດ້ລົດໜຶ່ງ ຖືວ່າສູ້ຊົນເດີພີ່ນ້ອງເດີ. ອີ່ຫຍັງກະຂໍຂອບໃຈທາງພີ່ນ້ອງເຮົາຜູ້ຕິດຕາມເນາະ ແລ້ວກະໃຫ້ກຳລັງໃຈຄົນລອຍເນາະ. ອັນນີ້ນ້ຳມັນທີ່ຕັດແລ້ວພີ່ນ້ອງ ຖືວ່າຕັດແລ້ວ ແລ້ວມາອົບໄວ້ ຕາມສູດວິທະຍາສາດ ຫຼືວ່າກະເສດຂອງໄທ ນີ້ພີ່ນ້ອງ. ນີ້ ຕັດແລ້ວ ແລ້ວກໍມາອົບ. ອັນນີ້ຢາກ ອັນນີ້ແຜນ ອັນນັ້ນ ພໍ່ເມືອງເພິ່ນແນະນຳ ກະເສດເຮົາ ກະເສດຕະກອນເຮົາ ຖືວ່າຕັດແລ້ວ ແລ້ວມາອົບ ອົບເພື່ອຢາກໃຫ້ເຮົາມາແຊ່ນ້ຳເນາະພີ່ນ້ອງ. ວິທີໃຊ້ກໍບໍ່ຫຼາຍ ກະປິ ແອມຮ້ອຍ ແລ້ວກໍສະໄລ ແລ້ວເຮົາກໍມາອົບໄວ້ ເຮັດໃຫ້ບຳລຸງ ແອມຮ້ອຍນີ້ພາບຳລຸງລະເບີດຮາກເນາະ ຖືວ່າສະໄລນີ້ພາໃຫ້ເຮັດໃຫ້ມັນໝິນ ເຮັດໃຫ້ປວກບໍ່ກັດ ບໍ່ທຳລາຍຂອງນັ້ນ ບໍ່ທີ່ເຮົາປູກເນາະ. ບໍ່ໃຫ້ເອົາລໍ້ມາໃສ່ ອັນນີ້ກໍເອົາກ້າວກໍໄດ້ ກັບມາ ມາ ມາ. ມື້ນີ້ຊິໄປເອົາແບະມາກິນເພນກ່ອນ ໄປມື້ເອົາໄປຈັກແບະນີ້ ນີ້ເວີຍ ແມ່ນອອກໄປໝົດແລ້ວບໍ່? ປ່ອຍແບະກ່ອນເດີພີ່ນ້ອງເດີ ນີ້ ແມ່ນອອກໝົດແລ້ວບໍ່? ເດີພີ່ນ້ອງເດີ ຜູ້ໃດຢາກໄດ້ລູກເປັດໄປລ້ຽງເດີ ນີ້ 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 ຊິຂາຍຄູ່ໜຶ່ງນີ້ 30 ພັນນີ້ ນີ້ ພີ່ນ້ອງເຮົາສົນໃຈຢາກໄດ້ລູກເປັດໄປລ້ຽງ ນີ້ ຖືວ່າຄູ່ໜຶ່ງ 30 ຊິຂາຍ ແບະນີ້ກໍມີຂາຍຢູ່ ແບະນີ້ ນີ້ ນີ້ ພີ່ນ້ອງເຮົາຢາກໄດ້ໄປລ້ຽງບໍ່ ຫຼືວ່າຢາກໄດ້ໄປຫາລູກຫາຫຼານຊ່ວຍເນາະ ຕ້ອງການຢາກໄດ້ມາ ແທັກເຂົ້າມາ ແລ້ວກົດໄລກົດແຊເດີພີ່ນ້ອງເດີ ນີ້ເດີ ຢາກໄດ້ໄປລ້ຽງນີ້ກໍມາປັນເອົາ ຊິບີແບ່ງໃຫ້ພີ່ນ້ອງນີ້. ອັນນີ້ແບະນີ້ ຕອນນີ້ ຊ່ວງນີ້ກໍຂາດເງິນແດ່ ແບະກໍຊິຂາຍ ເປັດກໍຊິຂາຍ ຂາຍເທິງລູກເທິງແມ່ ຂາຍເທິງໂຕຜູ້ ຂາຍໝົດ ຊ່ວງນີ້ມັນຂາດເງິນແຮງພີ່ນ້ອງ. ນີ້ຕົກຄັກກໍຄັກນຳນີ້ ແມ່ຜັກກໍຊິຂາຍນີ້ ບໍ່ມີເງິນໃຊ້ ຂາຍໝົດ. ຜູ້ໃດຢາກໄດ້ໄປກິນກໍເອົາ ນີ້ແບ້ນີ້ເດີພີ່ນ້ອງເດີ. ອັນນັ້ນ ຕອນນີ້ກໍບ່າວບົວຄຳກໍເລີກໂຮງຮຽນຍາມເພນມາ ກໍເລີຍມາປ່ອຍແບ້ແດ່ ແລ້ວກໍຕັດລະມັນ. ແບ້ຫຼາຍ ບໍ່ຫຼາຍປານໃດພີ່ນ້ອງນີ້ ມີແຕ່ໂຕງາມໆ. ນີ້ແມ່ເຂົາ ນີ້ແມ່ສາວນີ້. ນີ້ພີ່ນ້ອງ ກຽມເລີຍ ຊິເຂົ້າສວນເຂົາແລ້ວຫັ້ນ. ລະວັງເດີລູກເດີ ຢ່າເຂົ້າຮົ້ວເຂົ້າສວນເຂົາເດີ. ໄປເຂົ້າຮົ້ວເຂົ້າສວນເຂົາ ລະວັງລູກໂພະເຂົາໄດ໋ ຫາກິນຕາມບ້ານຕາມເຮືອນນີ້. ນີ້ພີ່ນ້ອງນີ້ ນີ້ລູກຊາຍຫຼ້າ ນີ້ ມີແຕ່ຜູ້ນີ້ແຫຼະຕັດລະມັນຊ່ວຍແມ່ ນີ້. ບັກອ້າຍເອີຍ ເບິ່ງໄວ້ໝໍ້ເຂົ້າເດີ ຈົມນ້ຳເຂົ້າຕອນໃດແດ່ຫັ້ນ. ນີ້ຄົນລອຍຕັດລະມັນນີ້ ເພິ່ນສູ້ຊີວິດໄດ້ແລ້ວພີ່ນ້ອງ ຂອບໃຈເດີພີ່ນ້ອງເດີ ຕັດລະມັນໄດ້ແລ້ວ.